ສະບາຍດີ, ຍິນດີຕ້ອນຮັບເຂົ້າສູ່ 108 ເມກາເຮີດ ພອດແຄສ ກັບລາຍການ Newbie ລາຍການທີ່ຈະພານັກສຶກສາໄປຮູ້ຈັກກັບເລື່ອງວຽກໆ. ຂ້າພະເຈົ້າ ສຸຈິນາ ພົມສະຫວັນ ຮັບໜ້າທີ່ດຳເນີນລາຍການ ແລະ ມື້ນີ້ເນາະ ຈິນາມີວຽກທີ່ຈະມາແນະນຳນັກສຶກສາທີ່ກຳລັງຮຽນຢູ່ ແຕ່ຕ້ອງການເຮັດວຽກເສີມຫາລາຍໄດ້ເພີ່ມ ນອກເໜືອຈາກເງິນທີ່ພໍ່ແມ່ໃຫ້, ອາດຈະຮຽນເຕັມເວລາ ຫຼື ຈະເປັນຊ່ວງກະແຕ່ລະກະໄປ. ແຕ່ຖ້າບໍ່ວ່າງເລີຍເດ ມີວຽກເສົາອາທິດບໍ່? ຫຼືຖ້າສຳລັບໃຜທີ່ຕ້ອງການເຮັດວຽກຢູ່ເຮືອນ, ວຽກເສີມກໍມີຄືກັນເດີ້. ເຮົາມາຟັງກັນເລີຍວ່າມີວຽກໃດແດ່. ໜຶ່ງ, ພະນັກງານຕາມຮ້ານຄ້າຊຸບເປີມາເກັດ ຫຼື ຮ້ານຄ້າທົ່ວໄປ. ຈິນາຢາກແນະນຳວ່າວຽກແບບນີ້ນີ້ຈະເປັນນັກສຶກສາທີ່ມີຕາຕະລາງຮຽນທີ່ແນ່ນອນ. ຢ້ຳວ່າແນ່ນອນເດີ້ ເພາະວ່າເຮົາອາດຈະຕ້ອງໄດ້ເຮັດວຽກເປັນບາງຊ່ວງ, ບາງກະ. ຖ້າເຮົາເຮັດວຽກຕອນເຊົ້າເນາະ, ເຮົາອາດຈະເຮັດເປັນກະພາກຄ່ຳກໍໄດ້. ແຕ່ຄົນທີ່ມີເວລາທີ່ຊັດເຈນນີ້ ເຮົາຈະຕ້ອງຮູ້ເດ້ວ່າມັນຈະບໍ່ໃຫ້ໄປຕຳກັບເວລາຮຽນຂອງເຮົາ. ທັງນີ້ເນາະ, ສະຫວັດດີການກະຈະມີຕາມທີ່ຮ້ານ ຫຼືວ່າບໍລິສັດນັ້ນວາງອອກ. ສຳລັບໃຜທີ່ກັງວົນວ່າຖ້າຮຽນບໍ່ຈົບ, ສົມມຸດວ່າເຮົາຮຽນປີໜຶ່ງຍັງບໍ່ມີທັກສະຫຼາຍ, ບໍ່ເປັນຫຍັງເນາະ, ເພາະວ່າໃນຮ້ານກໍຈະມີ ເພິ່ນຈະໃຫ້ຄິດໄລ່ເງິນ ເປັນເວລາລູກຄ້າມາຊື້ເຄື່ອງກັບເຮົາ ແລ້ວເຮົາໄລ່ເງິນກັບລູກຄ້າຫັ້ນແຫຼະ ແລ້ວຈັດເຄື່ອງຕາມທີ່ຂົນສົ່ງເພິ່ນມາສົ່ງເນາະ, ເຮົາກໍຈັດຕາມ ວາງຕາມພະແນກ. ແຕ່ໂຕນັ້ນຫັ້ນກໍຈະບໍ່ຍາກດອກ ເພາະວ່າເພິ່ນກໍຈະແນະນຳເຮົາຄືກັນ. ອາດຈະໄດ້ເຮັດຄວາມສະອາດເປັນບາງເທື່ອເນາະ. ກັບວຽກທີ່ເຮົາເຮັດນີ້ ຖ້າເຮົາເຮັດກາຍຊົ່ວໂມງ ເຂົາເຈົ້າກໍຈະໄລ່ໂອທີເພີ່ມຄືກັນ. ສອງ, ວຽກທີສອງນີ້ກໍຈະຮິດຄືກັນເນາະ ຄືພະນັກງານເສີບ. ເປັນອີກອາຊີບໜຶ່ງທີ່ໃຊ້ຕອນຊ່ວງເວລາທີ່ເຮົາວ່າງຄືກັນ, ໂດຍສະເພາະອາດຈະເປັນຕອນຊ່ວງເລີກຮຽນ ເພາະວ່າຮ້ານອາຫານສ່ວນຫຼາຍເຂົາເຈົ້າຈະມັກຈະເປີດຕອນຊ່ວງແລງເນາະ, ຫຼັງຈາກທີ່ເຮົາເລີກຮຽນ. ອາດຈະເປັນຄົນທີ່ຮຽນພາກເຊົ້າເນາະ ເໝາະກັບຊ່ວງນີ້. ຫຼືບາງຮ້ານເຂົາເຈົ້າກໍອາດຈະຮັບພະນັກງານເປັນບາງຊ່ວງ. ເຮົາຍົກຕົວຢ່າງໃຫ້ເຫັນແບບຊ່ວງບຸນຊ່ວງເຮືອເນາະ, ບຸນທາດຫຼວງ ທີ່ຈະ ຮ້ານນັ້ນທີ່ໃກ້ໆແຖວນັ້ນນະ ຈະມີຄົນຫຼາຍໆ ແລ້ວພະນັກງານບໍ່ພໍເນາະ, ເຂົາເຈົ້າກໍອາດຈະຮັບພະນັກງານເປັນຊ່ວງໆໄປ. ແລະ ສຳລັບວຽກທີ່ຄິດວ່າເປັນພະນັກງານເສີບຄວນມີຫຍັງແດ່ເນາະ, ອາດຈະຕ້ອງໄດ້ຮັບອໍເດີລູກຄ້າ, ເສີບອາຫານ ແລ້ວກະມ້ຽນໂຕະ. ບາງເທື່ອເຮົາອາດຈະໄລ່ເປັນລາຍມື້ ຫຼືວ່າລາຍເດືອນ ແລ້ວແຕ່ວ່າເຮົາຈະໄປສະໝັກໃນຮ້ານໃດ ຫຼືອາດຈະໄລ່ເປັນລາຍຊົ່ວໂມງ ຂຶ້ນຢູ່ກັບລາຍໄດ້ສະເລ່ຍຂອງແຕ່ລະຮ້ານ ຫຼືວ່າງານນັ້ນໆທີ່ເຮົາໄປເສີບ. ຖ້າເຮົາບໍລິການດີ, ວຽກເສີບນີ້ອາດຈະໄດ້ເປັນທິບຈາກລູກຄ້າເພີ່ມກໍມີເດີ້. ສາມ, ຈະເປັນພະນັກງານຂັບລົດ ຫຼື ພະນັກງານຂົນສົ່ງ. ຊ່ວງນີ້ເຮົາຈະເຫັນວ່າມີບໍລິສັດຂົນສົ່ງຫຼາກຫຼາຍ. ວຽກນີ້ນີ້ເໝາະສຳລັບອາດຈະເປັນຜູ້ຊາຍເນາະ, ເພາະວ່າບາງເທື່ອເຮົາຈະຕ້ອງໄດ້ໄປສົ່ງທາງໄກຈັ່ງຊີ້ນະ, ຖ້າເປັນຜູ້ຊາຍອາດຈະເໝາະສົມກ່ອນ. ເປັນຜູ້ຍິງນີ້ກໍມີຄືກັນເດີ້. ວຽກນີ້ອາດຈະມີເປັນລົດຈັກເປັນຂອງຕົວເອງເນາະ, ແລ້ວແຕ່ບໍລິສັດຄືກັນເນາະ. ບາງເທື່ອບໍລິສັດນັ້ນກໍອາດຈະມີລົດສະເພາະສຳລັບຂົນສົ່ງເພື່ອໃຫ້ພະນັກງານເນາະ. ແລ້ວວຽກນີ້ຈະຕ້ອງມີໃບຂັບຂີ່ພ້ອມເດີ້, ເພາະວ່າເຮົານີ້ເປັນຂົນສົ່ງ, ຖ້າເຮົາບໍ່ມີໃບຂັບຂີ່ ແນ່ນອນວ່າຄືຊິບໍ່ຮັບເຮົາ. ແລະ ອາດຈະມີກົດລະບຽບອື່ນໆເນາະ ທີ່ບໍລິສັດວາງໄວ້. ວຽກແບບນີ້ກໍອາດຈະມີໄດ້ເງິນເປັນກະ ເປັນມື້ ຫຼືວ່າເປັນເດືອນກໍມີ ແລ້ວແຕ່ບໍລິສັດວາງອອກ. ແຕ່ຖ້າເຮົານີ້ໄປສົ່ງຫຼາຍ, ບາງເທື່ອເຂົາເຈົ້າກໍອາດຈະໄລ່ເປັນເງິນຄ່າທີ່ເຮົາໄປສົ່ງເຄື່ອງຫຼາຍຮອບກໍໄດ້ໃດ໋. ວຽກທີສີ່ເນາະ ເປັນນັກອອກແບບ ຫຼືວ່າຮັບອອກແບບເສີມ. ສຳລັບໃຜທີ່ມີພອນສະຫວັນທາງດ້ານຄວາມຄິດສ້າງສັນ ແລ້ວກໍສາມາດອອກແບບໄດ້, ເປັນນຳໃຊ້ໂປຣແກຣມອອກແບບຕ່າງໆເນາະ. ເຊິ່ງການອອກແບບແບບນີ້ນີ້ ຕ່າງຈະເປັນງານອະດິເລກໄດ້ແລ້ວນີ້ ເຮົາຍັງສາມາດຕໍ່ຍອດໃຫ້ຜູ້ຕອບແທນຂຶ້ນມາ. ຜົນຕອບແທນຂອງຜົນງານເນາະ ອາດຈະຂຶ້ນກັບເວລາທີ່ເຮົາອອກແບບ, ການນຳໃຊ້ເຄື່ອງມືຕ່າງໆ ແລະ ກະຂຶ້ນນຳວ່າລູກຄ້ານີ້ຢາກຕ້ອງການແບບໃດ, ວ່າງານອອກແບບນີ້ຍາກຫຼືບໍ່, ອາດຈະອອກແບບຕາມຄວາມຄິດຂອງເຮົາ ຫຼືວ່າເນັ້ນໃສ່ລູກຄ້າຢ່າງດຽວເນາະ. ໂຕນີ້ກໍຕ້ອງຕອບໂຈດກັບລູກຄ້າຄືກັນ. ອາຊີບສຸດທ້າຍເນາະ ເປັນສອນພິເສດ. ສອນພິເສດນີ້ ໂດຍສະເພາະຄົນທີ່ມີຄວາມຮູ້ ແລ້ວກະມີທັກສະເກັ່ງໃນດ້ານອາຊີບ ຫຼືວ່າວິຊານັ້ນໆ. ຕົວຢ່າງເນາະ ອາດຈະເປັນເກັ່ງພາສາ ແບບພາສາອັງກິດ, ພາສາຈີນ, ໂດຍສະເພາະຕອນນີ້ເຮົານີ້ມັກຈະຮຽນພາສາຫຼາຍໆດ້ານ ຫຼືວ່າເປັນຕິວໃຫ້ເດັກນ້ອຍ, ຢ່າງເຊັ່ນຕອນຊ່ວງຈົບ ມ.7 ມ.5 ຫຼືວ່າເສັງນັກຮຽນເກັ່ງແບບນີ້. ເຊິ່ງຖ້າເຮົາມີຄວາມຖະໜັດດ້ານນີ້ຢູ່ແລ້ວ ກໍຈະສາມາດສອນໄດ້ງ່າຍເນາະ, ເພາະວ່າເຮົາເຂົ້າໃຈດ້ານນັ້ນເລິກເຊິ່ງເດ. ແຕ່ຕ້ອງກຽມໂຕ, ກຽມໂຕນີ້ກໍຈະເປັນກຽມທາງດ້ານເອກະສານສອນໃນແຕ່ລະມື້ຫັ້ນແຫຼະ, ບາງເທື່ອອາດຈະເປັນກຽມເປັນຊ່ວງໆໄປເນາະ. ສ່ວນຜົນຕອບແທນນີ້ກໍຂຶ້ນຢູ່ກັບຊົ່ວໂມງທີ່ເຮົາສອນ ຫຼືວ່າແຕ່ລະວິຊາທີ່ມັນຍາກງ່າຍສ່ຳໃດ. ແລະ ສຳລັບຫ້າວຽກທີ່ຈີນາແນະນຳໄປເນາະ ຄື ໜຶ່ງ ພະນັກງານຕາມຮ້ານຄ້າຊຸບເປີມາເກັດ, ສອງ ພະນັກງານເສີບ, ສາມ ພະນັກງານຂົນສົ່ງ, ສີ່ ນັກອອກແບບ, ຫ້າ ສອນພິເສດ. ຫ້າອາຊີບເສີມນີ້ເໝາະສຳລັບນັກສຶກສາທີ່ຕ້ອງການເຮັດວຽກເສີມໃນຊ່ວງເວລາທີ່ຮຽນຢູ່. ແຕ່ກໍຍັງມີອີກຫຼາຍວຽກເນາະທີ່ຈີນາບໍ່ໄດ້ເອົາມາເວົ້າໃນຕອນນີ້, ແຕ່ທຸກຄົນສາມາດເຂົ້າໄປຕິດຕາມໃນເພຈ 108 ໄດ້ເດີ້. ຫຼືສຳລັບໃຜທີ່ຕ້ອງການເຮັດວຽກເສີມທີ່ບໍ່ມີໃນນີ້ ແຕ່ສົນໃຈເນາະ, ສາມາດເຂົ້າໄປໄດ້ທີ່ເວັບໄຊ ແລະ ແອັບ JobJibJib ເຊິ່ງເປັນແອັບທີ່ສະໝັກງ່າຍ, ເໝາະສຳລັບວຽກພາດທາມ, ວຽກທີ່ມີທັງເຕັມເວລາ ແລະ ບໍ່ເຕັມເວລາເນາະ. ຂອບໃຈຜູ້ຟັງທີ່ຢູ່ນຳກັນຕັ້ງແຕ່ຕົ້ນຈົນຈົບລາຍການ. ສາມາດຕິດຕາມຟັງລາຍການ Newbie ໄດ້ກັບສຸຈິນດາ ພົມສະຫວັນ ທຸກໆວັນອັງຄານ, ບໍ່ວ່າຈະເປັນ 108mh.com, 108.job ແລະ Facebook 108.job. ມື້ນີ້ຈີນາຂໍໂຕລາໄປກ່ອນເດີ້. ສະບາຍດີ.